ພາກັນກິນເຂົ້າແລ້ວບໍ່ນ້ອງໄມ້? ຊູເອົາ. ຂອບໃຈແມ່. ແຕ່ກີ້ນີ້ເຄີຍໄປຂຸດໄດ້ເປັນ 10 ປາຍໂຕ. ບໍ່ມີຜົວດີໆ ນະ. ຢ້ານເປັນຄືຄົນເກົ່າບໍ່? ຢ້ານຈະຄືເປັນຄົນເກົ່ານະ ຖ້າເຮົາກິນ. ກໍກິນເບິ່ງ ລອງກິນເບິ່ງຊິເນາະ. ລອງກິນເບິ່ງ. ຢ້ານບໍ່ແຊບ. ຢ້ານບໍ່ແຊບ. ອໍ ຮ້ອນບໍ່? ມີຢູ່ນະ? ມີຢູ່. ອໍ. ຖ້າເດັກນ້ອຍໄປແລ້ວເດ້ ຮ້ອນແລ້ວຢ້ານເດັກນ້ອຍໄຫ້. ນ້ຳກໍລະຕໍ່ໃສ່ ນ້ອງລື່ນເອົາ ກໍລະເຮົາໄປຈັບໃສ່ຄູແລ້ວເປະມາ. ຊັ້ນກໍຕ້ອງໄດ້ຂຸດນ້ຳສ້າງແລ້ວເນາະ. ຢູ່ບ້ານນະ ແລ້ວແມ່ຍ່າກໍບໍ່ແຕ່ງໃຫ້ເຮົາກິນເດ້ ແມ່ຍ່າກໍບອກວ່າ ຖ້າຢາກກິນແລ້ວຈະໄປແຕ່ງເອງ. ອໍ. ໂອ້ຍ ເມື່ອກີ້ວ່າຊິຊື້ນ້ຳມັນກໍບໍ່ໄດ້ຊື້ຊ້ຳ. ລົດເຕັມ ຢູ່ປ້ຳນ້ຳມັນໃດກໍເຕັມພີ່ນ້ອງເນາະ ບາງປ້ຳກໍປິດ. ນ້ຳມັນແພງໆ ລາຄາຂຶ້ນ. ເອົາ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ມື້ນີ້ບ່າວນຶກກໍມາຫານ້ອງໃໝ່ເນາະ ມາຢ້ຽມຢາມຖາມຂ່າວນ້ອງໃໝ່ ດົນໆມາເທື່ອໜຶ່ງເນາະ. ອາທິດສອງອາທິດມາເທື່ອໜຶ່ງ. ຊື້ອັນຂາໄກ່ມາຝາກນ້ອງໃໝ່ ຂະໜົມ. ໂອ້ ຍອດອີ່ຫຍັງນີ້? ບໍ່ຮູ້ ບໍ່ຮູ້ພາສາລາວ. ສະບາຍດີນ້ອງໃໝ່ ແມ່ນ້ອງໃໝ່. ສະບາຍດີ. ຍອດແມ່ນຫຍັງນີ້? ບໍ່ຮູ້ ຊື່ເຮົາລາວບໍ່ຮູ້ ແຕ່ວ່າລາວລຸງເຮົາບໍ່ຮູ້ຊື່ ນະ. ອ້າວ ຂອງກິນ. ຂອບໃຈເດີ. ໂດຍ. ໂອ້ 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 ຢຽບມາ. ເອົາ ເອົາອັນຕື່ມ ໄດ້ແລ້ວບໍ່ນີ້? ໄດ້ຂະໜົມແລ້ວບໍ່? ຍັງ. ຍັງເນາະ. ເອົາ ດຽວເອົາຖົງນີ້ກໍໄດ້ ຍັງຢູ່. ນີ້ໄປທີ່ໃດ? ນີ້ໄປ ເອື້ອຍນ້ອງ ນ້ອງຊາຍຂອງນາລີ. ພາກັນກິນເຂົ້າແລ້ວບໍ່ນ້ອງໃໝ່? ຍັງ. ຊູເອົາ. ຂອບໃຈແມ່. ເອົາ ໄດ້ໃຈເຂົາໜູ. ມີນາ ນາລີບໍ່ຢູ່ບໍ່ມື້ນີ້? ເອົາ ອັນນີ້ນ້ອງໃໝ່ໄປຫາເອງບໍ່? ໂອ້ ພາຫຼານໄປ ຫຼືພາລູກໄປ? ສະຂານເນາະ. ສະຂານເດ້ເນາະ. ສະຂານເນາະ. ແຕ່ບໍ່ມີຕົວໃຫຍ່ລະ. ມີຕົວນ້ອຍເນາະ. ອັນນີ້ຍອດອີ່ຫຍັງຫວາ? ຍອດເຄື່ອງ ຍອດແມ່ນຫຍັງນີ້ບໍ່? ຍອດ ເຂົາເອີ້ນຍອດເຕົ້າຕິແມ່ນບໍ່? ບໍ່ແມ່ນ. ບໍ່ແມ່ນ. ຍອດເຕົ້າຕ່າງຫາກ. ໂອ້ ມີປີເດ້ ນ້ອງໃໝ່ໄປຊອກປີມາແລ້ວ ເບິ່ງແມ ໄດ້ປີມາສອງສາມຫົວ ແລ້ວກໍໝາກຫຸ່ງສຸກແດ່. ສະຂານ ຍອດ ນ້ອງໃໝ່ໄປຫາຜູ້ດຽວບໍ່? ໄປ ພາເດັກນ້ອຍໄປ. ເດັກນ້ອຍກໍໄປບໍ່? ໄປ. ລຸງລາວກໍເອື້ອຍນີ້ ຍັງບໍ່ທັນໄດ້ກິນເຂົ້າເທື່ອເນາະ. ຍັງ. ແກງຕົວນີ້ກິນເຂົ້າ. ແກງປີເນາະ. ອາຫານແຊບໆ. ໄປນີ້ ໄປນຳໄດ້ຢູ່ລະໄປ. ເອົາຂະໜົມໜ້ອຍ ເຄມໂອຊິນະໄດ້ຢູ່. ເອົາ ມີນ້ອງໃໝ່ກໍຈັບອີ່ຫຍັງກໍແຂງແຮງຂຶ້ນແລ້ວເນາະ. ປີໜ້າກໍເອົາເຫຼັກອອກ. ແພງບໍ່ ເອົາເຫຼັກອອກນະ? ເຄີຍບໍ່? ບໍ່ເຄີຍເອົາ. ເຄີຍເຫັນຄົນອື່ນບໍ່ແບບ? ເຄີຍເຫັນແຕ່ວ່າບໍ່ໄດ້ຖາມ. ບໍ່ໄດ້ຖາມອັນລາຄາມັນບໍ່? ບໍ່ໄດ້ຖາມ. ຄ່າເອົາເຫຼັກອອກເນາະ. ຕອນນີ້ແຂນນ້ອງໃໝ່ກໍຍັງໃສ່ເຫຼັກຢູ່. ຍັງໃສ່ເຫຼັກ. ຢ່າຮັບເປັນບໍ່ໄດ້ ໄປໄປມາໆ. ຮັບເປັນໄປບໍ່ໄດ້. ຈະກໍພໍໄດ້ນີ້. ເບິ່ງສາຍເນາະ. ແຕ່ອັນນັ້ນເຮົາກໍຈະເລຍເລີຍ. ຕອນນີ້ກໍ 1 ໂມງ 12 ໂມງແລ້ວເນາະ ແມ່ນບໍ່? ບໍ່ກິນເຂົ້າເທື່ອ. ເຮັດບົດເນາະ. ຕົ້ມໝໍ້ ໝໍ້ ແມ່ນບໍ່? ຈິງບໍ່? ຍັງອ່ອນຢູ່ ເອີ ຍັງອ່ອນ. ໄປຖາມແມ່ວ່າອ່ອນຢູ່. ເອີ ຄິດວ່າບໍ່ແມ່ນ ບໍ່ແມ່ນວ່າຈັ່ງໃດພາສາມົ້ງນະ? ຈີເຕົາ ເອົາແມ່ນ ຈີຍໍ ບໍ່ແມ່ນພີ່ນ້ອງ ເຫັນບໍ່? ຈີຍໍ ອັນນີ້ໄປກ່ອນ. ອ້າຍນ້ອງໄມ້ໄດ້ໄປຫຍັງ? ໄປ ມັນໄປຂຸເອົາໂຕຕົ້ມຊັ້ນ. ມື້ວານນີ້ລາວໄປຖາງໄຮ່ ລາວເຫັນໂຕຕົ້ມ ລາວຂຸບໍ່ໄດ້ ລາວໄປຊັກຕໍ່. ອໍ ໂອ້ ມັນກວນມາແລ້ວ ມັນຢູ່ເລິກໂອ້ຊິນະ. ແຕ່ກີ້ນີ້ເຄີຍໄປຂຸດໄດ້ເປັນ 10 ປາຍໂຕພຸ້ນ. ແຕ່ກີ້ເຈົ້າກໍຂຸດ ຂຸດກັບອ້າຍ ຂຸດໄປທາງອັນນາຊາຍພຸ້ນນະ ນາລືພຸ້ນນະ ມັກໄປເຂດນີ້ໄປໝົດແລ້ວແຫຼະ ຫາກິນເບິດແລ້ວແຫຼະ ທ່າເທິງພຸ້ນນະ ຫ້ວຍພວນ ໜອງກົບ ເຂດນັ້ນນະ ນາລື ນາຊາຍ ໄປເບິດແລ້ວ ໄປເບິດແລ້ວ ຂອງໄປຫາກິນນະ. ເຈົ້າກໍຂຸດເອົາ ຂຸດເອົາ ຂຸດເອົາ ບໍ່ມີລົດຈົກເທື່ອ. ຕອນນີ້ກໍຍັງບໍ່ມີລົດຈົກເທື່ອ. ໄປເອົາ ນີ້ກໍເອົາຊ້ອນໄປຂູດອະ. ແມ່ນ ເອົາສຽມ ສຽມກັບຊ້ອນ. ສຽມກໍເອົາຈົກໃຫຍ່ເນາະ ຈົກໃຫຍ່ຫັ້ນນະ ຂຸດ. ອ້າຍມັນກໍເອົາສຽມ ກໍເອົາຈົກໃຫຍ່ຫັ້ນໄປ. ໄປຊອກໄກ່ບໍ່? ໄກ່ນີ້ຢູ່ໄຮ່ ໄປເອົາຢູ່ໄຮ່ມາ. ຕອນເຮົາໄປຖາງໄຮ່ແລ້ວເຮົາກໍຊອບມາກິນຕະຫຼອດ. ອໍ ບາງເທື່ອເຮົາໄປຊອກບໍ່ໄດ້ໂຕປີໂຕນີ້ນະ ແລ້ວເຮົາກໍເອົາຕົ້ນໂຕອ່ອນມາກິນ. ອໍ ເອົາກິນໄດ້ຫວາ? ໄດ້ ເຮົາເອົາມາກິນແລ້ວເຮົາກໍຊວຍ ຊວຍ ຊວຍ. ອໍ ອັນຕົ້ນ ເອົາອັນໂຕອ່ອນທາງໃນມັນນະ ແມ່ນບໍ່? ແມ່ນແລ້ວ. ອໍ ກິນໄດ້ທັງຫົວມັນ ແລ້ວກໍທັງຕົ້ນມັນແຫຼະເນາະ ແມ່ນບໍ່? ເອົາໂຕອ່ອນມັນຊອຍໆກິນ. ມີຫຼາຍຄົນໄປ ເຮົາເຮັດແນວໃດກິນ ເຮັດເມນູແນວໃດກິນນະ? ເຮົາກໍແກງ. ອໍ ບໍ່ມີຫຍັງກິນກໍກິນຕົ້ນກ້ວຍກໍໄດ້ເນາະ. ອໍ ຕົ້ນກ້ວຍກໍກິນ ກິນໝາກກໍກິນ. ແກງປ້ອງກັນ ປ້ອງກັນຫັ້ນກໍໜ້າແຊບ. ອໍ ແຕ່ກໍບໍ່ມີກິນ ກໍເຂົາກໍໄປຊອກຫຼາຍຄົນ ນະ ຊອກຫຼາຍຄົນເຂົາກໍກິນບໍ່? ເຂົາກໍກິນ ບາງທີເອົາມາໃຫ້ໝູກິນໄດ້ເນາະ. ເອົາມາແລ້ວກໍຊອຍໆໆ ປົນໃສ່ກັບອັນຮຳ ເຂົ້າປ່ຽນ ເອົາໄປເກືອໝູ ໝູກໍກິນໄດ້ ຄົນກໍກິນໄດ້ເນາະ. ອັນນີ້ຍັງອ່ອນຢູ່ເດ້ນີ້ ອັນນະ ອ່ອນ ແຕ່ວ່າ ມັນເປັນຫຍັງ ຄືບໍ່ແຊບໂຕນີ້ ນະ ບໍ່ແຊບນະ. ມັນບໍ່ຄັນບໍ່? ຄັນນີ້ ໂຕນີ້ ຄັນ ໂຕນີ້ ອັນແກ່ມັນຄັນເນາະ. ຖ້າໂຕອ່ອນມັນບໍ່ຄັນ. ອໍ ພໍ່ນ້ອງໄມ້ເປັນຈັ່ງໃດເນາະ? ອາການ ອາການກໍດີໜ້ອຍໜຶ່ງ. ດີຂຶ້ນແລ້ວບໍ່? ກິນຢາຫຍັງ? ກໍຊື້ຢາຢູ່ໃນເຟສນີ້ນະ. ອໍ ໃຫ້ອ້າຍຊື້. ເອົາລອງຊື້ມາກິນ. ອ້າຍໄປເຮັດວຽກຢູ່ຫຼວງພະບາງແລ້ວລາວຊື້. ຊື້ ພໍ່ນ້ອງໄມ້ກໍເຈັບກະເພາະຢູ່ພີ່ນ້ອງເນາະ. ເຈັບມາຫຼາຍໆປີແລ້ວ ແມ່ນບໍ່? ແມ່ນແລ້ວ. ຈັກປີແລ້ວພໍ່ເຈັບມັນ? ຕັ້ງແຕ່ເຈັບມາ ຕັ້ງແຕ່ປະມານ 5 ປີ 6 5 ປີແລ້ວນະ. ອໍ ກະເພາະເນາະ. ໂດຍ ຈົ້າເນາະ. ແກງໃສ່ກັບ ແກງໃສ່ນຳກັນບໍ່? ແກງປົນກັນ. ອໍ ແກງໃສ່ກັບຍອດເລີຍເນາະ. ໝາກປີນະ ມັນບໍ່ເຄີຍຈັກເທື່ອເດ້. ອໍ ແກງໄດ້ເນາະ. ຄັນມີຕົ້ນ ເອົາຕົ້ນ ເອົາອ່ອນໆມາແກງໃສ່ນຳກັນກໍໄດ້ເນາະ. ຍັງແຊບແມ່ນບໍ່? ແມ່ນແລ້ວ. ແຊບແລ້ວຫວາ. ອັນນີ້ກໍຄ້າຍໆຄືອັນຕົ້ນມັນ ອັນອ່ອນມັນຢູ່ທາງໃນຫັ້ນນະ. ກິນແທນເຂົ້າ. ເຂົ້ານ້ອງໄມ້ໄດ້ໝົດແລ້ວບໍ່ຕອນນັ້ນນະ? ໝົດແລ້ວ. ໝົດແລ້ວ 2 ເດືອນແລ້ວເນາະ. ເດືອນປາຍ 2 ເດືອນ. ເຮົາກໍໄປຊື້ເຂົ້າເຮົາ. ເຂົ້າເຮົາໄດ້ຍັງຈັກຕອກ? ເຂົ້າເປືອກເຮົານະ. ດຽວນີ້ບໍ່ມີແລ້ວ. ດຽວນີ້ບໍ່ມີແລ້ວ. ໂດຍ ຈົ່ງເປົາໜຶ່ງໃຫ້ປູກຊື່ໆ. ອໍ ຈົ່ງເປົາໜຶ່ງໄວ້ປູກ. ໂດຍ ແນວມັນເນາະ. ແຕ່ຫາເງິນຊື້ກິນເນາະ. ຫາບໍ່ໄດ້ເງິນເທື່ອ ຫາເງິນກໍບໍ່ໄດ້ ອາຍເດ້. ອາຍໄດ້ໄປຫາເງິນບໍ່? ບໍ່ທັນໄປຫາເງິນ ບໍ່ທັນໄປ ລາວໄປຖາງໄຮ່. ອໍ ໄປຖາງໄຮ່ເນາະ. ເອີ ລາວກໍເຈັບແຂນ ລາວກໍໄປເຮັດວຽກບໍ່ໄດ້. ບໍ່ໄດ້ໄປຫາເງິນຊື້ເຂົ້າກິນແລ້ວບັດນີ້ ໄດ້ກິນຜັກກິນຫຍ້າກິນແທນເຂົ້າເນາະ. ຄືອ້າຍຕອນນັ້ນກະບໍ່ມີເຂົ້າກິນ ກະເກັບຜັກ ເກັບໝາກອຶອ່ອນ ໝາກນ້ຳອ່ອນ ມາໜຶ້ງກິນແທນເຂົ້າເດ້ ແຕ່ກີ້ ຍັງຈຳຄວາມໄດ້ຢູ່. ຖ້າບໍ່ຖືກ ຖ້າເຂົາບໍ່ລຳບາກ ແລ້ວເຂົາບໍ່ຮູ້ບໍ່ເຂົ້າໃຈ. ແມ່ນ. ວ່າບໍ່ມີເຂົ້າກິນເລີຍ. ແມ່ນ. ຖ້າເຮົາບໍ່ມີເຂົ້າກິນແລ້ວເຂົາບໍ່ຮູ້. ແມ່ນ. ນ້ອງໃໝ່ກະຍັງເຈັບອັນນັ້ນຢູ່ເນາະ ມືເຈັບແຂນຢູ່ເນາະ. ແມ່ກໍເບິ່ງພໍ່ ຄັນນ້ອງໃໝ່ໄປຫາເງິນ ບໍ່ມີເນາະ ບໍ່ມີບ່ອນໄປຫາເງິນແລ້ວຕິ? ບໍ່ມີ. ໝາກຖົ່ວກໍຢູ່ໄກ. ໝາກຖົ່ວກໍຢູ່ໄກ. ຢູ່ຕົວເມືອງໄຊຍະພຸ້ນເນາະ. ໃສ່ນ້ຳມັນລົດ ແຮ່ງວ່ານ້ຳມັນກໍແພງ ແພງ ນ້ຳມັນ ລິດລະ 30 ປາຍພັນ. ບໍ່ກ້າຂີ່ລົດແລ້ວດຽວນີ້ ຍ່າງເອົາ. ບໍ່ກ້າຂີ່ລົດເນາະ ຍ່າງເອົາ. ຄັນຊິຍ່າງໄປຮັບຈ້າງເຮັດຈັ່ງໃດເນາະ? ສອງມື້ພຸ້ນຈຶ່ງຮອດໄຊຍະ. ປະມານມື້ໜຶ່ງຫັ້ນແຫຼະ. ມື້ໜຶ່ງພຸ້ນຮອດເນາະ. ແຕ່ກີ້ອ້າຍເຄີຍຂີ່ລົດໄຖນາໄປ. ເຮົາກໍເຄີຍຍ່າງໄປ. ຍ່າງໄປບໍ່? ເຄີຍ. ຂີ່ລົດໄຖນາໄປ ຕັ້ງໝາກຕາວໄປຂາຍ. ເຄີຍໄປໄຊຍະ ລາວບໍ່ມີລົດມາ ລາວກໍຍ່າງມາ. ເສັ້ນທາງມັນເປັນແບບທາງແດງຈັ່ງຊີ້ກໍ ແຕ່ກີ້ນະ ໄປ ເຮົາຍ່າງ ແຕ່ກີ້ເຮົາຍ່າງໄປກໍມັນກໍບໍ່ແດດເດ້ ແບບມັນຕົ້ນໄມ້ໃຫຍ່ຫຼາຍ ມັນຮົ່ມຕົ້ນໄມ້. ເຈົ້ານອນກັນເຫຼືອ? ເຈົ້າກະເຊັດຢູ່ໜ້ອຍ ໂຕນ້ອຍຊິໝໍ້ເຕົວນັ້ນ ສະຄານນະ ສະຄານແກງໃສ່ນ້ຳບໍ່? ແກງໃສ່ ບໍ່ເຄີຍເດ້. ບໍ່ເຄີຍ. ບໍ່ ອ້າຍກໍບໍ່ເຄີຍ ເຄີຍແກງສະຄານນີ້ໃສ່ແຕ່ກັບຊີ້ນຢ່າງດຽວ. ເຮົາກໍໃສ່ຜັດ ຊີ້ນ ຕ້ອງມີຊີ້ນ ໃສ່ຊີ້ນ. ເຮົາໃສ່ໝາກປີກິນຕະຫຼອດ ນະ. ມັນກິນແລ້ວເຜັດໆເນາະ ແຊບໆ. ກົວແລ້ວ. ໄປຫາຈັກຄົນເດັກນ້ອຍ ໄປນຳຈັກຄົນ? ໄປສາມຄົນ. ສາມຄົນບໍ່? ໄປນ້ອງມີນາກັບນ້ອງນາລີເດ້. ໄປຫາທາງໃດນີ້? ຢູ່ທາງ ໄປທາງນີ້ໄປ. ໄປທາງໄຮ່ ໄປທາງເຮືອນອັນນ້ອງກາບໍ່? ເອີ ໄປທາງອັນໄຮ່ແມ່ເຖົ້າ ໄປ ເຮືອນນ້ອງກາ ສວນຜັກ. ອໍ ຂຶ້ນໄປເຮືອນນ້ອງກາພຸ້ນເນາະ. ຂຶ້ນໄປແລ້ວກໍມີຕົ້ນກ້ວຍ ແຕ່ວ່າຢູ່ໝໍ້ນີ້ແລ້ວເຂົາກໍຊອດໝົດແລ້ວ. ອໍ ບໍ່ມີຫຼາຍແລ້ວ. ຖ້າເຮົາບໍ່ມີຄົນມາເຮັດໄຮ່ ຫາເງິນຊື້ເຂົ້າກິນນີ້ເຮັດຈັ່ງໃດ? ສົມມຸດເຮົາບໍ່ມີເງິນຊື້ເຂົ້າກິນນີ້ຈະເຮັດຈັ່ງໃດ? ເຮົາກໍ ຢືມ ເຮັດຈັ່ງໃດ? ບໍ່ກ້າຢືມ. ເຮັດແນວໃດຊັ້ນນະ? ສົມມຸດຕົວຢ່າງບໍ່ມີ ຕອນບໍ່ມີຫັ້ນນະ. ອ້າຍມັນໄປສີແລ້ວ ອ້າຍມັນປັນໃຫ້ມັນມາໃຫ້ເຮົາກິນ. ຖ້າອ້າຍໄປສີແລ້ວ ອ້າຍກໍປັນໃຫ້ໜ້ອຍໜຶ່ງ. ອໍ ປັນໃຫ້ໜ້ອຍໜຶ່ງ. ຖ້າເຂົາບໍ່ມີແລ້ວ ເຮົາກໍໄປຈ້າງເຮັດ ເຂົາຈ້າງໃຫ້ເຮົາໄປເຮັດໃຫ້ຫັ້ນນະ. ແລ້ວເຂົາກໍເອົາ ຈ້າງສີ່ຄົນ ແລ້ວຕໍ່ເປົາໜຶ່ງ. ອໍ ຕອນນ້ອງໃໝ່ຍັງບໍ່ທັນແຂນຫັກນີ້ ເຂົ້ານີ້ບໍ່ອຶດເນາະ. ວ່າໄປຫາເງິນຫາເຮັດອັນໄຮ່ເນາະ. ກາຍນີ້ມັນບໍ່ຫັກ ແຂນນີ້ມັນກໍເຮັດໄດ້ຫຼາຍ. ປີກາຍນີ້ຂ້ອຍບໍ່ຫັກແລ້ວ ຂ້ອຍກໍເຮັດໄດ້. ເອີ ນ້ອງໃໝ່ເບິ່ງ ຂະໜາດຕອນແຂນ ຊ່ວງແຂນຫັກກໍຍັງເຮັດວຽກຢູ່ ຫ້ອງນ້ຳກໍເຮັດຜູ້ດຽວ. ບໍ່ມີໃຜເຮັດດີ ແຮງເກັ່ງກວ່ານັ້ນ. ເອີ ສູ້ຊີວິດແຮງ. ແລ້ວບໍ່ຄິດຢາກໄດ້ຜົວໃໝ່ບໍ່? ບໍ່ຄິດ. ດຽວນີ້ມືກໍເຈັບຢູ່ ຢ້ານເຂົາບໍ່ເອົານະ. ອໍ ໄປຊ່ວຍເຫຼືອເຂົາບໍ່ໄດ້. ເອົາ ເຂົາຊິຊ່ວຍເຮົາເລີຍນະ. ຖ້າເຂົາຊ່ວຍເຮົາກໍໄດ້ ແຕ່ວ່າເຮົາຊ່ວຍເຂົາບໍ່ໄດ້ ເຂົາກໍລຳກຽດ ຫຼືວ່າເຂົາກໍລຳບາກ. ລຳບາກ. ເຂົາກໍລຳບາກຄືເຮົາອັນນີ້. ແຕ່ຖ້າເປັນອ້າຍແທ້ ຄັນອ້າຍເປັນນ້ອງແທ້ ອ້າຍເອົາແລ້ວ ເອົາຜົວແລ້ວ ຊ່ວຍ ແມ່ນລະ ເຮັດວຽກນຳ ແຕ່ວ່າບໍ່ມີຜົວດີ ໆນະ. ຢ້ານເປັນຄືຄົນເກົ່າບໍ່? ຢ້ານຈະຄືເປັນຄົນເກົ່ານະ. ຖ້າເຮົາເຫັນໜ້າກັນແລ້ວເຮົາເອົາກັນເລີຍ ແລ້ວຢ້ານຄືຄົນເກົ່າ. ດຽວນີ້ລາວຜູ້ກິນຢາມ້ານຫຼາຍໆຄົນເນາະ. ອໍ ລາວຂີ້ຢາ ກິນຢາ ຂີ້ຢາຫຼາຍເນາະ. ກິນຢາແລ້ວບໍ່ດີເລີຍ. ເຮົາເຫັນໜ້າເຫັນຕາ ຫາເງິນກໍບໍ່ໄດ້ ແຕ່ວ່າເຮົາບໍ່ເຫັນໃຈເພິ່ນ. ເຂົ້າໄປຮອດບ້ານ ບາງເທື່ອເຂົາກໍຫາເງິນກໍບໍ່ໄດ້. ອໍ ຫາເງິນໄດ້ກໍເຂົາກໍຊື້ນຳກິນ. ຊົນເຜົ່າມົ້ງ ແລ້ວບາງເທື່ອເຂົາກໍບໍ່ຮູ້ຄົນລາວ ລາວໄປໂຮງໝໍ ພາເຮົາໄປໂຮງໝໍ ລາວກໍບໍ່ຮູ້ຄວາມເດ້. ອໍ ຕ້ອງເອົາລາວລຸ່ມເນາະ ເອົາຜູ້ບ່າວລາວລຸ່ມ ຫຼືວ່າຜູ້ບ່າວໄທ? ເອົາຜູ້ໃດກໍໄດ້ ແຕ່ວ່າໃຫ້ລາວເປັນຜູ້ນຳພາເຮົາໄດ້ ຕອນເຮົາເຈັບ ຫຼືວ່າຕອນເຮົາປ່ວຍນະ. ອໍ ນ້ອງໃໝ່ອາຍຸ 23 ປີແລ້ວແມ່ນບໍ່? ແມ່ນລະ. ອາຍຸສ່ຳກັບສາວລີ ສາວລີກໍ 23 ປີ. ສາວລີຍັງບໍ່ທັນມີລູກເທື່ອ ແຕ່ນ້ອງໃໝ່ມີລູກແລ້ວ ເປັນໃຫຍ່ຊິໄປໂຮງຮຽນແລ້ວ. ເອົາລູກຕອນ 15 ປີນີ້. ໂດຍ 15 ເອົາຜົວ 16 ປີ 15 ແມ່ນບໍ່? ເອົາຜົວ 14 ນະ. 15 16 ປີ. 15 16 ປີນະ. ອໍ ຜົວນ້ອງຢູ່ຫຼວງພະບາງເນາະ. ເອົາເປັນຄົນໃຈໃສຊະ. ໄດ້ກໍຕ້ານທົ່ວໂລກວ່າ ແກງໃສ່ ປະສົມໃສ່ນຳກັນຫຼາຍຢ່າງເນາະ. ມີຍອດ ແລ້ວກະມີໝາກພີ້ ຕະຄານ ແລ້ວກະເຫັດບົດ. ຫຼາຍໆຢ່າງກັນກິນ ແຕ່ກໍມັນເປັນຢາ ກໍມັນ ສັບພະຄຸນມັນດີໄດ໋ ເປັນປະເພດສະຄານອີ່ຫຍັງຕ່າງໆ ເຫັດຍອດ. ເອົາໜ້ອຍກັນຫຼອກ ເຈຍລາວເອົາແຕ່ຕາເອົາຕົວນັ້ນ. ໜໍ່ໄມ້ບໍ່ຈົ່ງໄວ້ເດ້ ໃຫ້ມັນໃຫຍ່ນະ. ບໍ່ມີ ຖ້າເຮົາຈົ່ງ ມັນຈະເຂົ້າໄປ ເຂົາເຫັນເຂົາກໍຕັດແລ້ວ. ເອີ ກໍມີຕົວໃຫຍ່ ໃຫຍ່ມາແລ້ວເຂົາກໍເອົາແລ້ວເນາະ ຄັນເຮົາບໍ່ຮີບເອົາແມ່ນບໍ່? ບໍ່ມີຕົວໃຫຍ່ກວ່ານີ້ ມີແຕ່ຊ່າງນີ້ກໍນ້ອຍກວ່ານີ້. ອໍ ນ້ຳກອກບໍ່ມາຊ້ຳບໍ່? ບໍ່ ບໍ່ມາ ມີແຕ່ ຈັກມື້ແລ້ວນ້ຳກອກບໍ່ມາ? ປະມານ 3 ອາທິດ 2 ອາທິດແລ້ວ. ນ້ຳຢູ່ທາງໃຫຍ່ຍັງຫຼາຍບໍ່? ຢູ່ໃສ? ຢູ່ຫ້ອງນ້ຳ ບໍ່ມີ ບໍ່ມີໃຜເອົາອອກມາໄວ້ນີ້. ຢ້ານ ເອົາໄວ້ນີ້ແຫຼະບໍ່? ມີເດັກນ້ອຍຫຼາຍຄົນລາວຂີ້ດື້ນະ ອໍ ລາວເຂົ້າເຮັດແຕ່ລາວເອົາມາໄວ້ຢູ່ໃນເຮືອນລາວ. ບໍ່ມີນ້ຳແລ້ວເດ້. ເນາະ ນ້ອງໃໝ່ເອົາເຫັດບົດໃຫ້ພີ່ນ້ອງ ຊອກອີກວ່າຊັ້ນເນາະ. ເອົາຕົວນີ້ບໍ່? ເຈົ້າບໍ່ເອົາອະ? ບໍ່ໄດ້ແລ້ວ ບໍ່ເອົາອະ. ໂອ້ ອັນນີ້ກໍເຮັດແນວໃດກິນເນາະ? ໄປແກງກິນ ແກງເອົາເນາະ ແກງສົດນ້ຳເນາະ. ສະບາຍດີສາວລີ. ສະບາຍດີ. ເອີ ເອົາເຮັດກິນ ເອົາເຮັດກິນ. ນີ້ກໍເຮົາຊິເຕົ້າເນາະ ຊິເຕົ້າເຮົາອະ ຊິເຕົ້າເນາະ. ເຈກໍລະກໍກໍຈິນຈົວເລີຍ. ເພິ່ນຂົ້ວໜໍ່ໄມ້ເນາະ. ໄປຊ່ວຍແມ່ເຮັດກິນ ທັງໄປຊອກ ທັງເຮັດກິນພ້ອມ. ດຽວນີ້ພໍ່ກໍເຈັບ ແມ່ກໍບໍ່ວ່າງແລ້ວ. ຖ້າມືນ້ອງດີຂຶ້ນແລ້ວ ນ້ອງກໍເຮັດ. ຕົ້ມນ້ຳກ່ອນເນາະ. ແມ່ກໍເອົາ ຮະ ແມ່ນບໍ່? ຂົ້ວໝາກປີມື້ວານນີ້. ຄວ້ຳໝາກພີກກ່ອນ. ເອີ ກໍຄວ້ຳໝົດແລ້ວ ແລ້ວແມ່ກໍເອົານັ້ນໃສ່. ໝໍ້ມາຍັງຢູ່ຂ້າງໆ ຫັ້ນນະ. ນີ້ຫວາ? ໝໍ້ເຂົ້າ ນີ້ ເອີ ເຂົ້າອັນນີ້. ເອີ ບໍ່ ເຕົານີ້ ນີ້ ອັນນີ້ກໍແມ່ນໝໍ້ເຂົ້າ. ເອົາໝໍ້ເຂົ້າບໍ່? ແມ່ນແລ້ວ. ອໍ ເຂົ້າເຈົ້າເນາະ. ໂດຍ. ຊິປອກ ຊາກຸກກ້ວຍ. ຕ້ອງຜ່າກ່ອນເນາະ. ອ້າວ ບໍ່ຜ່າລອຍັງ ຢ້ານບໍ່ສຸກ. ມັນບໍ່ສຸກເນາະ. ມັນໜາແລ້ວມັນບໍ່ສຸກເນາະ. ແຕ່ມັນກໍສຸກເນາະ ຄັນເຮົາຕົ້ມດົນ. ສະຄານນ້ອຍພີ່ນ້ອງເນາະ ສະຄານຊີນບໍ່? ສະຄານຊີນ ສະຄານຈີນ. ອະນຸຍາດເປີດໝໍ້ ເອີ ຮ້ອນ ຮ້ອນກໍນີ້ ຄືລະ ຄືຮ້ອນ ຮ້ອນແຮງ. ມັນຮ້ອນແຮງ ມັນເປັນເຫຼັກໝົດເດ້. ເອີ ເປັນເຫຼັກ. ມັນບໍ່ແມ່ນຄືອັນ ໝໍ້ອັນນັ້ນ. ຄັນອິນແລ້ວເຮົາກໍຊື້ ແຕ່ວ່າໂຕນີ້ມັນກໍບໍ່ແພງຄືໂຕມີຢັນເນາະ. ແມ່ນ ອັນນີ້ບໍ່ແພງເນາະ. ອັນນີ້ກໍ ອໍ ໂຕມີຢາງດຳໆ ໂຕເຮົາຈັບມັນນັ້ນເນາະ. ເອີ ໂຕນັ້ນ ແບບໂຕອັນນີ້ເນາະ. ເອີ ແບບນັ້ນ ແບບໂຕນ້ອຍນີ້ມັນຈຶ່ງບໍ່ຮ້ອນມືປານໃດ. ແຕ່ມັນກໍແພງ. ໂຕນີ້ລະຮ້ອນ ຖ້າເຮົາອີຈັດແລ້ວເຮົາກໍເອົາຫຍັງກໍ ຮະ ເອົາຕອງ. ເອີ ເອົາຕອງໄປອັນນັ້ນເນາະ ຮອງເນາະ ບໍ່ໃຫ້ຮ້ອນ. ບໍ່ເຄີຍກິນສີມືນ້ອງໃໝ່ເດ້. ກໍກິນ ກໍກິນເບິ່ງ ລອງກິນເບິ່ງຊິເນາະ. ລອງກິນເບິ່ງ ຢ້ານບໍ່ແຊບ. ຢ້ານບໍ່ແຊບ. ຕອນນ້ອງເປັນຄົນເຮັດແລ້ວນ້ອງກິນແຊບ ແຕ່ຢ້ານຄົນອື່ນກິນແລ້ວບໍ່ແຊບ ນະ. ໂອ້ ເຮັດຕົວເອງ ເຮັດເອງກິນກໍແຊບເນາະ. ແຕ່ຄົນອື່ນກິນສີມືເຮົາບໍ່ແຊບຊິຫວາ? ແຊບຢູ່ແລ້ວ. ເຮົາເຮັດເອງແລ້ວເຮົາວ່າແຊບແລ້ວ ເຂົາກິນນຳແລ້ວເຂົາວ່າບໍ່ແຊບ. ບັກປີມັນບໍ່ດຳບໍ່? ຫຍັງ? ບັກປີມັນບໍ່ດຳບໍ່? ໂຕນີ້ບໍ່ດຳຄືໂຕໃຫຍ່. ແຕ່ຖ້າເຮົາແຊ່ນ້ຳແລ້ວມັນບໍ່ດຳປານໃດ. ຖ້າເຮົາບໍ່ແຊ່ນ້ຳແລ້ວກໍດຳຄື. ອ້າຍບໍ່ເຄີຍກິນແບບນີ້ຫວາ? ກໍເຄີຍຢູ່ ແຕ່ດົນນັ້ນແຫຼະ. ແຕ່ດົນ ແຕ່ວ່າປົນກັນຈັ່ງຊີ້ຫຼາຍແບບນີ້ບໍ່ເຄີຍ ກິນແຕ່ຢ່າງດຽວ. ເອີ ຫຼືວ່າເອົາແກງໃສ່ກັບກະປູບໍ່ ກະປູ ຫຼືວ່າປາ ເອົາອັນນີ້ກໍໝາກປີນະ ແກງໃສ່ກັບປາ. ນ້ອງກໍເຄີຍກິນແກງໃສ່ປາເດ້ ໃສ່ອັນປູນ້ອຍໆຫັ້ນນະ. ໃສ່ປາໃສ່ປູເດ້ ກໍໃສ່ຜັກຫວານນັ້ນນະ. ຜັກຫວານ ຜັກຫວານມີບໍ່? ຢູ່ເທິງກໍມີ ແຕ່ວ່າພາເດັກນ້ອຍໄປແລ້ວໄດ້ຮ້ອນ. ນ້ອງ ອໍ ໄດ້ຮ້ອນແລ້ວ. ມີຢູ່ນະ? ມີຢູ່. ອໍ ພາເດັກນ້ອຍໄປແລ້ວໄດ້ຮ້ອນແລ້ວ ຢ້ານເດັກນ້ອຍໄຫ້. ໂດຍ ນ້ອງລືມເອົາຫຍັງກໍ ລືມເອົານ້ຳໄປແລ້ວເດ້. ລັກນ້ຳບໍ່ນໍ ແຮ່ງວ່າອາກາດຮ້ອນ. ອາກາດຮ້ອນແລ້ວບໍ່ເອົານ້ຳໄປ ຕ້ອງເອົານ້ຳໄປຫຼາຍໆ. ຢ້ານບໍ່ມີນ້ຳໃຫ້ເດັກນ້ອຍກິນບໍ່ໃຫ້. ອໍ ນ້ອງໃໝ່ກັບແມ່ນີ້ປ່ຽນກັນເຮັດກິນເດ້ເນາະ. ຄັນຜູ້ໃດນີ້ຈິເປົາອົວ ຈິເຕົາໜໍ່ເນາະ. ຜູ້ບ່າວບໍ່ມັກອັນເນາະ ຄັນແມ່ນຈິເປົາອົວຈິເຕົາໜໍ່ນະ. ບໍ່ມັກ. ຜູ້ບ່າວມົ້ງບໍ່ມັກຕິ? ບໍ່ມັກ. ຄັນຈິເປົາອົວຈິເຕົາໜໍ່ ເຂົາບໍ່ມັກ. ບໍ່ເຮັດກິນ ບໍ່ເຮັດ ບໍ່ໄດ້ກິນເນາະ. ເຮົາແຕ່ງໄປຢູ່ນຳເຂົາແລ້ວ ເຮົາບໍ່ຊ່າງເຮັດ ຫຼືວ່າເຮົາເຮັດບໍ່ໄດ້ແລ້ວ ແມ່ຍ່າກໍດ່ານີ້. ເອີ ແມ່ຍ່າກໍບໍ່ມັກເນາະ. ເຮົາແຕ່ງກິນບໍ່ໄດ້ ລ້າງຖ້ວຍລ້າງບ່ວງບໍ່ໄດ້ແລ້ວ ແມ່ຍ່າກໍບໍ່ມັກ. ແມ່ຍ່າກໍບອກໃຫ້ລູກຊາຍວ່າເອົາຄົນໃໝ່ນີ້. ເອີ ອຸ້ຍ ຊິເຈົ້າກະ ຖ້າມີຄົນຮັກເຮົາແທ້ ຄົນຈິງໃຈນີ້ກໍ ເອົາລະເນາະ. ແມ່ນລະ. ເອົາຜົວໃໝ່ ນ້ອງໃໝ່. ຢ້ານເອົາເຂົາແລ້ວເຂົາບໍ່ມັກ. ເຂົາບໍ່ມັກ. ຢ້ານເຮົາແຂນຫັກຫວາ? ແຂນຫັກແດ່ ກໍເຮັດຫຍັງກໍບໍ່ໄດ້ແລ້ວ. ເອົາລິງເດີ ກະມາ ແມ່ຊິເຮັດຫຍັງນະ? ມີລູກຜູ້ໜຶ່ງເດ້ ເອົາເພິ່ນ ຢ້ານເພິ່ນບໍ່ຮັກ ນະ. ເຂົາຮັກຢູ່ແລ້ວ. ບໍ່ຮັກລູກກໍບໍ່ຮັກເຮົາກັນ. ບາງເທື່ອເຂົາຢາກໄດ້ແມ່ ບໍ່ຢາກໄດ້ລູກ ທີ່ຢ້ານໄປແນວນັ້ນ. ເຂົາກໍຮັກກັນ ຮັກເບິດ. ລູກຄິດດື້ໂພດ ຢ້ານເຂົາບໍ່ຮັກນີ້ ເປັນລູກຊາຍມັກຂີ້ດື້. ລູກຊາຍຂີ້ດື້. ຕ້ອງເຂົ້າໂຮງຮຽນ ໃຫ້ນາຍຄູບອກສອນວິຖີຊີວິດຂອງນ້ອງໃໝ່ເນາະ. ນ້ອງໃໝ່ເລີກກັບແຟນກັບຜົວໄດ້ 1 ປີແລ້ວບໍ່? ໄດ້ ຮອດແລ້ວບໍ່? 5 ປີ. ຮະ? ຍັງ 5 ປີ? ນ້ອງວ່າມັນບໍ່ແມ່ນປີປາຍນະ? ບໍ່ແມ່ນ 5 ປີ. 5 ປີແລ້ວນະ? ຕອນນ້ອງເກີດລູກຢູ່ໂຮງໝໍແລ້ວ ລາວກໍໜີແລ້ວ. ນ້ອງຊູນີ້ ສະບາຍດີນ້ອງຊູ. ສະບາຍດີ ສະບາຍດີ. ລູກນ້ອງໃໝ່ກໍຈະໃຫຍ່ແລ້ວເນາະ. 4 ປີແລ້ວ 5 ປີແລ້ວນະ. 5 ປີ. 5 ປີແລ້ວບໍ່? ອີຮອດ 6 ປີແລ້ວ. ໄດ້ເຂົ້າໂຮງຮຽນແລ້ວເນາະ. ປີໜ້າແລ້ວ ໄດ້ເຂົ້າໂຮງຮຽນເທື່ອເນາະ ແມ່ນບໍ່? ປີໜ້າໄດ້ເຂົ້າແລ້ວ. ໄປຫຼິ້ນມາຫັ້ນບໍ່ນີ້? ກິນຂະໜົມອີ່ມແລ້ວ. ປີໜ້າໄດ້ເຂົ້າ ແຕ່ປີນີ້ ນ້ອງໃໝ່ຄືວ່າທົນໄດ້ເນາະ. ຄືແມ່ນອ້າຍເປັນນ້ອງໃໝ່ເອົາຜົວແລ້ວແຫຼະ. ນ້ອງ ຊິທົນໄດ້ເນາະ. ຢ້ານເອົາເຂົາແລ້ວເຂົາບໍ່ເອົາລູກເຮົາ. ເຂົາບໍ່ມັກລູກຫວາ? ຢ້ານເຂົາບໍ່ມັກລູກ. ບາງຄົນເຂົາກໍມັກຫັ້ນແຫຼະ ມັກໝົດຫັ້ນ. ແລ້ວເຂົາຢາກເອົາແຕ່ໃຜ ເຂົາບໍ່ເອົາລູກ. ເອົາແຕ່ເຮົາ. ແລ້ວລູກກໍເປັນຄົນບໍ່ມີພໍ່ແມ່. ບໍ່ມີພໍ່ແມ່. ກໍເຮົາເດ້ພໍ່ແມ່ ກໍພໍ່ໃໝ່. ບາງຄົນກໍຮັກ. ບາງຄົນເຂົາຄິດໄດ້ເຂົາກໍຮັກ ແຕ່ວ່າບາງຄົນຍັງເຂົາບໍ່ຮັກ. ແມ່ໄປຊິໂດດລົງໄປ ແມ່ຊອກຕື່ມໄປ. ຕ້ອງອົດທົນນະ. ແມ່ນແລ້ວ. ລຳບາກແຕ່ເຮົາຕ້ອງສູ້ຕໍ່ໄປ ບໍ່ຕ້ອງທໍ້. ເຮົາຍັງມີລົມຫາຍໃຈສູ້ຕໍ່ໄປ. ໄປຍ່າງຊັ້ນດອກນະຮະ. ອັນນີ້ນ້ຳກອກບໍ່ນີ້? ບໍ່ ນ້ຳກອກບໍ່? ບໍ່ແມ່ນນ້ຳກອກ ນ້ຳຫຍັງ? ອັນນີ້ຫວາ? ນ້ຳມາຫຍັງ? ນ້ຳຕັດຢູ່ຫ້ວຍ. ມີ. ຄັນມີນ້ຳກອກແລ້ວຕໍ່ສາຍມາແມ່ນບໍ່? ຖ້າມີນ້ຳກອກແລ້ວຕໍ່ສາຍມາ ບໍ່ມີນ້ຳກອກແລ້ວເຮົາໄປຕັດໃສ່ຄູແລ້ວເປະມາ. ຊັ້ນກໍຕ້ອງໄດ້ຂຸດນ້ຳສ້າງແລ້ວເນາະ ນ້ອງໃໝ່ເນາະ. ຂຸດນ້ຳສ້າງເນາະ ນ້ຳກອກກໍບໍ່ພໍເດ້. ຂຸດນ້ຳສ້າງ ບໍ່ພໍໃຊ້. ເຮົາກໍໄປຂຸດຢູ່ ມີໜອງນ້ອຍໆ ສ້າງ ແລ້ວເຮົາກໍໄປ ຄົນມົ້ງນີ້ເຂົາວ່າ ຄັນຕອນເຂົາເປັນຜູ້ສາວນີ້ ເຂົາມັກເລາະມັກທ່ຽວມັກອັນນັ້ນນະ. ເວລາເຂົາໄດ້ຜົວນີ້ ເຂົາມັກຜົວຫຼາຍວ່າຊັ້ນ ແມ່ນບໍ່? ຜູ້ສາວມົ້ງນະ ຫຼືວ່າບາງຄົນ ເຂົາມັກຜົວ ຫຼືວ່າ ວ່າ ເຂົາມັກຜົວ ແບບຄືນ້ອງຫັ້ນນະ ມັກຜົວ ແຕ່ວ່າຜົວບໍ່ມັກອີ່ຫຍັງຫັ້ນນະ. ສ່ວນຫຼາຍຫັ້ນນະ ແບບຜູ້ສາວມົ້ງ ມີແຕ່ນະ ຜົວນ້ອງລະເຂົາມັກນ້ອງ ແຕ່ວ່າຄົນອື່ນນ້ອງບໍ່ມັກ. ຮະ? ຄົນອື່ນບໍ່ມັກ? ນ້ອງວ່າ ແນວໃດ? ຕອນນ້ອງຊິເອົາຜົວລະ ນ້ອງບໍ່ໄດ້ມັກຜົວ ມີແຕ່ຜົວມັກນ້ອງຫຼາຍກວ່າ. ນີ້ ຍ້ອນຫຍັງ? ມີເຫດຜົນ? ນ້ອງເປັນຄົນເຫັນໜ້າລະ ນ້ອງກໍບໍ່ກ້າວ່າມັກຫຼືບໍ່ມັກ ນ້ອງບໍ່ສະແດງອອກວ່າອີມັກຫຼືບໍ່ມັກນັ້ນນະ. ອີຫຍັງ ແບບມີຄວາມລັບກັບຜົວຢູ່? ບໍ່. ບໍ່ ຕອນລົມກັນທຳອິດຫັ້ນນະ ແບບນ້ອງກໍມັກຜົວບໍ່? ບໍ່ມັກ. ເອົ້າ ແລ້ວຄືເອົາຊັ້ນນະ ບັງຄັບ ເຂົາບັງຄັບໃຫ້ນ້ອງເອົາອະ ຈັ່ງໃດ? ມີ ລະ ລົນໆໄປ ລາວກໍວ່າ ລາວກໍນິໄສດີໜ້ອຍໜຶ່ງເນາະ. ດີໜ້ອຍໜຶ່ງ. ລາວກໍວ່າ ລາວກໍມາຂໍພໍ່ແມ່ວ່າລາວຊິເອົາ. ແລ້ວນ້ອງກໍບໍ່ຮູ້ວ່າລາວຢູ່ ລາວເປັນຄົນດີຫຼືວ່າຄົນບໍ່ດີ. ອໍ ລາວມີພີ່ນ້ອງເຂົາຢູ່ພຸ້ນ ແລ້ວເຂົາກໍຮູ້ວ່າລາວເປັນຄົນ ໄດ້ ແຕ່ວ່າເຂົາບໍ່ບອກ. ເຂົາບໍ່ບອກບໍ່? ເຂົາກໍວ່າລາວເປັນຄົນດີຫັ້ນແຫຼະ. ຄົນດີແຫຼະເນາະ. ລາວມີອ້າຍຜູ້ນັ້ນ ລາວກໍວ່າເອົາໄດ້ນະ ກໍດາບ ກໍຕົວະພໍ່ແມ່ຂ້ອຍວ່າລາວເປັນຄົນດີ ແລ້ວພໍ່ກັບແມ່ກໍວ່າ ຖ້າລາວເປັນຄົນດີແລ້ວ ນ້ອງເອົາເຂົາກໍໄດ້. ຕອນນ້ອງແຕ່ງໄປຢູ່ນຳເຂົາແລ້ວ ນ້ອງກໍຮູ້ວ່າ ເຮົາໄປຮອດຢູ່ບ້ານນະ ແລ້ວແມ່ຍ່າກໍບໍ່ແຕ່ງໃຫ້ເຮົາກິນ ແຕ່ແມ່ຍ່າກໍບອກວ່າ ຖ້າຢາກກິນແລ້ວຈະໄປແຕ່ງເອງ. ອໍ ແລ້ວນ້ອງກໍ ຕອນນັ້ນເນາະ ເຮົາກໍເປັນເດັກເນາະ ເຮົາກໍບໍ່ຮູ້ວ່າໄປເປັນລູກໃຜ ຫຼືວ່າໄປຢູ່ນຳເຂົາ ຄືແບບໃດແບບໃດ. ອໍ ແລ້ວນ້ອງກໍໄປເຮັດເອງ ເຮັດແຕ່ງກິນເອງ. ແລ້ວບາງເທື່ອລາວກໍບໍ່ຢູ່ເຮືອນ ໄປຮອດແລ້ວລາວກໍໄປທ່ຽວກັບໝູ່ແລ້ວ ລາວຄ່ອຍ ອັນຜົວນະ ແຕ່ຂ້ອຍ ຄັນຖ້າແມ່ນຜູ້ ແມ່ນເຂົາ ແລ້ວເຂົາບໍ່ເອົາແລ້ວ ແຕ່ວ່າເຮົາເປັນຄົນຈາ ເປັນຄົນຈາ ແລ້ວບໍ່ຮູ້ວ່າເອົາ ຍັງເປັນເດັກນ້ອຍຢູ່ເນາະ. ກະແນວນັ້ນແຫຼະ ຈຶ່ງບອກອັນເດັກນ້ອຍສະໄໝນີ້ວ່າ ອາຍຸຍັງນ້ອຍ ບໍ່ຕ້ອງຟ້າວເອົາເທື່ອ ບໍ່ຮອດ 18 ປີ ຍັງບໍ່ຮູ້ຄິດ ບໍ່ຮູ້ຄິດວ່າລາວໄປເຮັດຫຍັງເຮັດຫຍັງນະ ບໍ່ຮູ້ໂທໄປຕັນ ຫຼືວ່າໂທຫາລາວວ່າມາບ້ານ ລາວມາກໍມາ ລາວບໍ່ມາ ເຮົາກໍບໍ່ຄິດ ເຮົາບໍ່ມັກລາວຫຼາຍ ລາວວ່າລາວໄປລົມຜູ້ສາວລາວ ເຮົາກໍບໍ່ຄຽດ. ອໍ ຖ້າມີຜູ້ມັກນຳລາວກໍພາໄປເມຍນ້ອຍກໍໄດ້ລະ. ເນາະ ນ້ອງໃໝ່ໃຈດີເນາະ. ຄັນອິນລາວ ນ້ອງກໍຄິດແນວນັ້ນໃຫ້ລາວ ລາວຕອນມີລູກລາວ ນ້ອງວ່າຕ້ອງໄປຊອກເງິນ ລາວໄປຝາກທ້ອງ ລາວວ່າບໍ່ຕ້ອງຝາກກໍໄດ້. ລາວເຮົາແຕ່ງງານໝົດແລ້ວ ລາວກໍບໍ່ເປັນຄົນດີນະ ລາວກໍໄປທ່ຽວຕະຫຼອດ. ແຕ່ງງານຢູ່ນີ້ເນາະ? ແຕ່ງງານຢູ່ນີ້. ລາວມາແຕ່ງງານໝົດແລ້ວ ລາວກໍວ່າ ພໍ່ແມ່ລາວກໍວ່າ ຖ້າລາວບໍ່ເປັນຄົນດີ ລາວເຂົາບໍ່ໃຈສືບສອບໃຫ້ນະ. ເຂົາບໍ່ໃຈ ລາວບໍ່ເປັນຄົນດີ. ຢ້ານ ດຽວ ແມ່ຍ່ານ້ອງນະ ເຂົາວ່າຄັນລູກຊາຍບໍ່ເປັນຄົນດີແລ້ວ ບໍ່ຈ່າຍຄ່າດອງໃຫ້ນ້ອງຊີ້ນະ. ໃຫ້ນ້ອງແຕ່ງເຂົາ ນ້ອງໄປເອົາເຂົາ ລາວຕ້ອງໄປຊອກເອງ ຈ່າຍເອງ. ລາວຄັນນ້ອງຮູ້ແມ່ຍ່າເວົ້າຊັ້ນນັ້ນ ລາວນ້ອງກໍວ່າ ເອົາເປັນຫຍັງ ລາວກໍເປັນລູກແມ່ຍ່າ ແມ່ຍ່າກໍບໍ່ຮັກ ລາວໄປເຮັດແນວໃດ? ເພາະແມ່ຍ່າກໍ ດຽວນີ້ແມ່ຍ່າກໍບໍ່ເອົາລາວແລ້ວເດ້ ລາວກໍຢູ່ ນະ ລາວກໍຢູ່ຄົນດຽວ. ຄົນດຽວບໍ່? ລາວກໍມີ ບໍ່ສົນໃຈເນາະ ລາວກິນຢາເສບຕິດອີ່ຫຍັງຕິ ແມ່ນບໍ່? ລາວກໍເອົາເມຍໃໝ່ໄດ້ 3 ເດືອນ ມີແມ່ຍ່າກໍໂທຫານ້ອງວ່າລາວເອົາເມຍໃໝ່ໄດ້ 3 ເດືອນ. ເອົາແລ້ວ ໄດ້ 3 ເດືອນແລ້ວເຂົາ ຍັງຢູ່ນຳກັນຢູ່ເນາະຕອນນີ້ເນາະ ກັບເມຍໃໝ່ບໍ່ ຫຼືວ່າປະກັນແລ້ວ? ໄດ້ 3 ເດືອນແລ້ວເມຍໜີແລ້ວ ເມຍບໍ່ເອົາ. ອໍ ເພາະລາວບໍ່ເປັນນິໄສລາວ. ອໍ ລາວເປັນຄົນຫຼໍ່ຕິແມ່ນບໍ່? ຜູ້ສາວຈຶ່ງມັກຫັ້ນນະ. ກໍ ຫຼໍ່ໜ້າຕາດີເນາະ. ເບິ່ງໄປກໍບໍ່ຮູ້ວ່າອີກິນຢາຫັ້ນນະ ເບິ່ງໄປກໍຄິດວ່າເປັນນິໄສດີຫັ້ນແຫຼະ. ແຕ່ວ່າລາວມັກກິນເກັ່ງໆຫັ້ນນະ. ອໍ ລາວບໍ່ເປັນຄົນຈ້ອຍໆ ລາວເປັນຄົນໂຕຍໆ. ອໍ ລາວບາງເທື່ອກິນມັນກໍກິນຫຼາຍເນາະ. ລາວກໍໜັກກໍເຂົ້າ ໜັກເຂົ້າຢູ່. ລາວເຮົາຕອນຄັນອິນລາວ ນ້ອງກໍບໍ່ຮູ້ວ່າ ແຕ່ນ້ອງໄດ້ຍິນພີ່ນ້ອງລາວບອກໃຫ້ນ້ອງວ່າ ນ້ອງໄປເຮັດໄຮ່ ລາວເຂົາວ່າ ເປັນຫຍັງບໍ່ພາຜົວມາເຮັດໄຮ່ນຳ? ລາວນ້ອງວ່າ ລາວບໍ່ວ່າງ ລາວເຂົາວ່າຕົວະໄປກິນອັນນັ້ນອັນນີ້ຕິ. ອໍ ເຂົ້ານີ້ ຄັນນ້ອງຍັງຈັກໂລຕອນນີ້? ມື້ນີ້ລາວມີອ້າຍຜູ້ໜຶ່ງ ມີອ້າຍຢູ່ຫຼວງພະບາງ ລາວເບິ່ງ ເຮົາບໍ່ມີເຂົ້າກິນ ມື້ໜຶ່ງເຮົາກໍກິນແຕ່ສອງຄັ້ງເນາະ. ລາວມື້ໜຶ່ງກິນແຕ່ສອງເທື່ອ ນະ. ກິນຕອນໃດ? ກິນແຕ່ຕອນ ຖ້າເຮົາກິນຕອນເຊົ້າ ແລ້ວເຮົາກິນແຕ່ດຽວນີ້ປະມານ 10 ໂມງຫາ 12 ໂມງ ຕອນແລງແລ້ວເຮົາກິນ 4 ໂມງ 5 ໂມງ ແລ້ວກໍບໍ່ກິນເລີຍ. ກິນ ມື້ໜຶ່ງກິນສອງຄາບ. ໂດຍ. ຄັນກິນຕອນເຊົ້າແລ້ວ ຕອນ ຕອນສວຍນີ້ບໍ່ກິນເລີຍ. ບໍ່ກິນເລີຍ ກິນຕອນ ກິນແຕ່ຕອນ ຕອນ 3 ໂມງບໍ? ຕອນເຂົ້າຕອນເຊົ້າແລ້ວກິນແຕ່ 10 ໂມງຫາ 11 ໂມງ ຫາ 12 ໂມງຫັ້ນແຫຼະ. ບາງເທື່ອເຮົາມີຫຍັງກິນແລ້ວເຮົາກໍກິນ ແລ້ວເຂົ້າຕອນແລງ ເຂົ້າຕອນ ເຂົາວ່າຕອນແລງກໍແມ່ນ ວ່າຕອນສວຍກໍແມ່ນເນາະ ກໍກິນ 3 ໂມງ 4 ໂມງນະ 4 ໂມງ 5 ໂມງ. 3 ໂມງ 3 4 ໂມງກໍເປັນແລງເນາະ. ແລ້ວເຮົາຊື້ເປົາໜຶ່ງກໍປະມານເດືອນປາຍນີ້. ຕອນນີ້ເດ ຍັງຈັກໂລອັນເຂົ້າທີ່ ຕອນນີ້ລະແມ່ກໍໂທຫາອ້າຍ ລະອ້າຍຢູ່ຫຼວງບາງ ກໍເອົາເງິນໃຫ້ເຮົາຊື້. ອໍ ຍັງປະມານ 10 ປາຍໂລຫັ້ນ. ອໍ ຫາເຊົ້າກິນຄ່ຳໄປເນາະ. ສູ້ຊົນ ສູ້ຕໍ່ໄປ. ບາງເທື່ອ ສູ້ຊີວິດແຮງ. ແຕ່ລະປີເຮົາມີເຂົ້າກິນແລ້ວເຮົາກໍກິນມື້ໜຶ່ງສາມເທື່ອຄືເຂົ້ານີ້. ແຕ່ດຽວນີ້ບໍ່ມີແລ້ວ ພະຍາຍາມບໍ່ມີເຂົ້າກິນ ແລ້ວເຮົາກໍຊອກຜັກຫຼາຍໆມາກິນ ກິນແຕ່ເຂົ້າໜ້ອຍ. ຊອກຂອງກິນມາຫຼາຍໆເນາະ. ກິນເຂົ້າໜ້ອຍໆ ປະຢັດ. ເຮົາຕ້ອງໄປເດັດຜັກຫວ່ານເດ້ ໄປເອົາໝາກປີ ຫຼືວ່າໄປເອົາຕົ້ນກ້ວຍ ໄປເອົາຜັກບຸ້ງ ຫຼືວ່າໄປເອົາຫຍັງ. ບາງເທື່ອກໍໄປເກັບຫອຍ. ເກັບຫອຍມາກິນເນາະ. ມີຫອຍປັງບໍ່? ຫອຍໜອງ. ຫອຍໜອງບໍ່? ໂດຍ ເອົາຫອຍໜອງ. ອຸ້ຍ ສຸກແລ້ວບໍ່ ໜໍ່ໄມ້? ສຸກແລ້ວ. ເນາະ ເປື່ອຍແລ້ວ ຢ້ານແຕ່ສະຄານບໍ່ເປື່ອຍ. ຢ້ານໂຕນັ້ນບໍ່ໄດ້ເປື່ອຍ ລໍໂຕນັ້ນເປື່ອຍກ່ອນ ຈຶ່ງເອົາມາກິນ. ຕ້ອງໃຫ້ມັນເປື່ອຍດີໆກ່ອນ ອັນສະຄານມັນຈຶ່ງແຊບ. ພາກັນກິນເຂົ້າເລີຍ. ອ້າຍກໍຊິກັບກ່ອນເດີ ນ້ອງໃໝ່. ໂດຍ. ມື້ນີ້ຕັ້ງໃຈມາຫານ້ອງໃໝ່ ພີ່ນ້ອງເນາະ. ນ້ອງວ່າກິນ ເຮົາຄິດຮອດນ້ອງໃໝ່ ອ້າຍບໍ່ກິນນຳບໍ? ກໍກິນນຳເຮົາຫັ້ນ ຄິດຮອດນ້ອງໃໝ່ກໍເລີຍມາຫານ້ອງໃໝ່ເນາະ. ກິນເຂົ້າຕິ ກິນແລ້ວອະ? ກິນແລ້ວ ກິນເຂົ້າປຸ້ນແລ້ວ ກິນແລ້ວ ກິນອີ່ມ ກິນມື້ກີ້ ເຂົ້າປຸ້ນມື້ກີ້ ກິນເຂົ້າສວຍ ໃຊ່ຫຍັງ? ມົວ ມົວກະ ມື້ນີ້ກໍຕັ້ງໃຈມາຫານ້ອງໃໝ່ພີ່ນ້ອງເນາະ. ເອົາ ເຈົ້າ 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 ຢ້ຽມຢາມຖາມຂ່າວນ້ອງໃໝ່ ນ້ອງມີນາ ນ້ອງນາລີກໍໄປເກັບໝາກຖົ່ວຢູ່ໄຊຍະ. ໝົດແລ້ວ ກິນເຂົ້າຢູ່ພຸ້ນບໍ່? ກິນຢູ່ນີ້ ກິນຢູ່ນີ້ບໍ່? ໂດຍ. ໄປກັບກ່ອນເດີ. ໂດຍ. ນະໂມ ໂຊເຕ ໂຊເຕນະໂມ. ນີ້ ລາວກໍກິນໝົດແລ້ວ ລາວກໍວ່າກິນແລ້ວ ລາວຫາໄປຊອກຕົ້ນກ້ວຍມາແລ້ວ ລາວກໍກິນແລ້ວ. ເງິນໃຫ້ນ້ອງໃໝ່ 50 ພັນ ອັນນີ້ເງິນອ້າຍເດີ ໃຫ້ນ້ອງຊື້ຫຍັງກິນ. ອ້າວ ອ້າຍບໍ່ມີເງິນຊື້ນ້ຳມັນເດ້. ມີແລ້ວ ໃສ່ເຕັມຖັງແລ້ວ. ໃຫ້ອ້າຍຊື້ນ້ຳມັນ ດຽວນີ້ນ້ຳມັນກໍແພງ. ບໍ່ເປັນຫຍັງ ນ້ອງບໍ່ໄດ້ໄປຫຍັງ ນ້ອງບໍ່ໄດ້ ນ້ອງບໍ່ຢາກເອົາເງິນເລີຍ. ບໍ່ເປັນຫຍັງ 50 ພັນຊື່ໆ ບໍ່ຫຼາຍດອກ. ເອົາ ຂອບໃຈອ້າຍເດີ ຂອບໃຈ ຂອບໃຈຫຼາຍ. ກິນເຂົ້າ ໂຊເຕ. ໂອເຄພີ່ນ້ອງເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ. ດຽວບ່າວນຶກກັບສາວລີເດີນທາງກັບບ້ານກ່ອນເນາະ. ເຈີກັນໃນຄລິບຕໍ່ໄປເນາະ. ບາຍບາຍ. ໂດຍ.